ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກທ່ຽງປະຈຳວັນທີ 23 ກຸມພາ 2026 ພົບກັບຂ້າພະເຈົ້າ ເອກະສັນ ທິບພະຈັກ. ທຳອິດນີ້ພວກເຮົາມາເລີ່ມທີ່ພິທີລົງນາມໂອນຫຸ້ນທີ່ສຳຄັນໃນວົງການການບິນລາວ ໂດຍກຸ່ມບໍລິສັດ AF AIDC ແລະ ທະວີຊັບ ໄດ້ສຳເລັດການເຂົ້າຖືຫຸ້ນຄຸ້ມຄອງບໍລິຫານ CIT ລາວ ແລະ CIT MRO ເຊິ່ງການຫັນປ່ຽນຄັ້ງນີ້ໄດ້ເຮັດໃຫ້ກິດຈະການດັ່ງກ່າວນີ້ກາຍເປັນຂອງຄົນລາວ 100 ສ່ວນ 100 ຢ່າງສົມບູນ. ພິທີລົງນາມໂອນຫຸ້ນໄດ້ຖືກຈັດຂຶ້ນວັນທີ 19 ກຸມພາ 2026 ທີ່ນະຄອນຫຼວງວຽງຈັນ, ໂດຍມີທ່ານ ສຸຄຳເພັດ ເຮືອງບຸດສີ ຮອງປະທານອົງການກວດກາແຫ່ງລັດ, ທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ທ່ານ ວຽງໄຊ ສິງຄຳ ຫົວໜ້າກົມການບິນພົນລະເຮືອນ, ຕະຫຼອດຮອດຕົວແທນຜູ້ຖືຫຸ້ນເກົ່າ ແລະ ໃໝ່, ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານຢ່າງພ້ອມພຽງ. ການສືບທອດມໍລະດົກທາງເຕັກໂນໂລຊີ ແລະ ຍົກລະດັບມາດຕະຖານສາກົນ, ບໍລິສັດ CIT ລາວ ແລະ CIT MRO ໄດ້ຮັບການສ້າງຕັ້ງຂຶ້ນນັບຕັ້ງແຕ່ປີ 1997 ໂດຍກຸ່ມນັກລົງທຶນຕ່າງປະເທດ, ຊຶ່ງມີບົດບາດສຳຄັນໃນການວາງຮາກຖານລະບົບເຕັກນິກການບິນໃນລາວມາຫຼາຍທົດສະວັດ. ບໍລິສັດມີຄວາມຊ່ຽວຊານລະດັບສູງໃນການດຳເນີນທຸລະກິດ ແລະ ໃຫ້ບໍລິການທີ່ສຳຄັນຕໍ່ຄວາມປອດໄພທາງອາກາດ, ລວມມີລະບົບໂຄງລ່າງເຕັກນິກການບິນ, ການຕິດຕັ້ງ ແລະ ບຳລຸງຮັກສາລະບົບສື່ສານການບິນລະດັບປະເທດ, ລະບົບນຳທາງອັດສະລິຍະ ແລະ ລະບົບຕິດຕາມເຝົ້າລະວັງການບິນ, ຄວາມປອດໄພທາງນ່ານຟ້າ, ການຄຸ້ມຄອງລະບົບເຣດາແຫ່ງຊາດ, ລະບົບພື້ນຖານໂຄງລ່າງທີ່ກ່ຽວຂ້ອງ ແລະ ການຕອບສະໜອງຕໍ່ລະບົບສຸກເສີນ. ການບໍລິການສ້ອມແປງແບບຄົບວົງຈອນ ຫຼື MRO, ການສະໜອງອາໄຫຼ່ຄຸນນະພາບສູງ, ອຸປະກອນເຕັກນິກທີ່ທັນສະໄໝ ແລະ ບໍລິການສ້ອມແປງບຳລຸງຮັກສາເຮືອບິນທີ່ໄດ້ມາດຕະຖານສາກົນ. ມື້ໜຶ່ງທີ່ສຳຄັນທີ່ວ່າບໍລິສັດລາວຂອງພວກເຮົາໄດ້ປະຕິບັດນະໂຍບາຍ ສອຈ ເສດຖະກິດເອກະລາດເປັນເຈົ້າຕົວເອງ ໃນເລື່ອງຂອງວຽກງານເທັກໂນໂລຢີທີ່ສຳຄັນ, ເພາະໃນໄລຍະທີ່ຜ່ານມາ ໝາຍຄວາມວ່າການຄຸ້ມຄອງນ່ານຟ້າ, ການຄຸ້ມຄອງການສ້ອມແປງເນາະ, ເລື່ອງຂອງເຮືອບິນຕ່າງໆ ລ້ວນແລ້ວແຕ່ແມ່ນບໍລິສັດຕ່າງປະເທດ, ແຕ່ເທື່ອນີ້ແມ່ນການທີ່ວ່າບໍລິສັດລາວເນຍເປັນເຈົ້າຂອງບໍລິສັດຕ່າງປະເທດມາເລີຍ ແລ້ວນຳເອົາເທັກໂນໂລຢີທີ່ວ່າມີທີ່ປະເທດຢູໂຣບມີມາເຜີຍແຜ່ໃຫ້ ມານຳໃຊ້ເປັນເທັກໂນໂລຢີທີ່ຄົນລາວຊິໄດ້ຄວາມຮູ້ດັ່ງກ່າວ. ການທີ່ມາມື້ນີ້ແມ່ນບໍລິສັດເຮົາໄດ້ໄປລວບເອົາບໍລິສັດ CIT ເນາະ ຫຼືວ່າເອີ້ນວ່າເຮົາໄປຊື້ເອົາບໍລິສັດ CIT ມາ ທີ່ວ່າໄດ້ດຳເນີນທຸລະກິດຢູ່ລາວແຕ່ 1997 ມາ, ເຊິ່ງວ່າການລວບເອົາຄັ້ງນີ້ກໍແມ່ນພວກເຮົາໄດ້ລວບເອົາທັງເຄື່ອງມືເຕັກນິກ ແລະ ວິຊາການ. ຕໍ່ໄປຖືວ່າກໍຊິເຫັນໃບໜ້າໃໝ່, ຜ່ານມາແມ່ນຝຣັ່ງເປັນນາຍລາວ, ທີນີ້ລາວເປັນນາຍຝຣັ່ງບາດນີ້. ເປົ້າໝາຍສູງສຸດຂອງການລົງທຶນຮ່ວມກັນໃນຄັ້ງນີ້ ແມ່ນການຮ່ວມມືກັນຢ່າງແໜ້ນແຟ້ນກັບພາກລັດ, ໂດຍສະເພາະກະຊວງໂຍທາທິການ ແລະ ຂົນສົ່ງ, ເພື່ອຮັບປະກັນຄວາມໝັ້ນຄົງ ແລະ ຄວາມປອດໄພສູງສຸດຂອງນ່ານຟ້າລາວ. ນອກຈາກນີ້, ຍັງເປັນການຕອບສະໜອງໂດຍກົງຕໍ່ນະໂຍບາຍຂອງພັກ ແລະ ລັດຖະບານ ໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ຫຼຸດຜ່ອນການເພິ່ງພາຕ່າງຊາດ, ສ້າງວຽກເຮັດງານທຳໃຫ້ແກ່ນັກເຕັກນິກຊາວລາວ ແລະ ເປັນກຳລັງສຳຄັນໃນການປະກອບສ່ວນສ້າງລາຍຮັບເຂົ້າສູ່ງົບປະມານແຫ່ງລັດ ເພື່ອພັດທະນາປະເທດຊາດໃຫ້ຈະເລີນກ້າວໜ້າຢ່າງຍືນຍົງ. ມາຕໍ່ທີ່ສະຫຼຸບຜົນສຳເລັດການແຂ່ງຂັນຮູບເງົາສັ້ນລ້ານຊ້າງຄັ້ງທີ 5 ເຊິ່ງໄດ້ປິດລົງໃນວັນທີ 21 ກຸມພາຜ່ານມາ, ເຊິ່ງຮູບເງົານີ້ໄດ້ສ້າງຄວາມເຂັ້ມແຂງໃຫ້ແກ່ນັກສ້າງຮູບເງົາລາວຮຸ່ນໃໝ່. ການແຂ່ງຂັນຮູບເງົາສັ້ນລ້ານຊ້າງຄັ້ງທີ 5 ປະຈຳປີ 2026 ຖືວ່າເປັນບາດກ້າວທີ່ສຳຄັນສຳລັບວົງການຮູບເງົາລາວ, ເຊິ່ງງານດັ່ງກ່າວຈັດຂຶ້ນໂດຍບໍລິສັດ Lao New Wave Cinema Production ຮ່ວມກັບບໍລິສັດ My Media ແລະ ກົມຮູບເງົາ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ເພື່ອເປັນເວທີຫຼັກໃນການສົ່ງເສີມນັກສ້າງຮູບເງົາລາວ ແລະ ສ້າງຊຸມຊົນການຜະລິດຮູບເງົາໃຫ້ມີຄວາມຄຶກຄື້ນ. ງານສະເຫຼີມສະຫຼອງຜົນສຳເລັດການແຂ່ງຂັນຮູບເງົາສັ້ນລ້ານຊ້າງຄັ້ງທີ 5 ມີຜູ້ເຂົ້າຮ່ວມຫຼາຍກວ່າ 200 ທ່ານ, ເຊິ່ງລວມມີທັງນັກສ້າງຮູບເງົາ, ນັກສະແດງ ແລະ ທູຕານຸທູດ. ໃນນັ້ນມີທ່ານ ຄຳຫຼ້າ ຍ້ອຍສາຍຄຳ ຮັກສາການຫົວໜ້າກົມຮູບເງົາ, ທ່ານ ວັນນະແສງ ອິນສານ ຜູ້ຮັບຜິດຊອບວຽກງານວັດທະນະທຳຈາກອົງການຮ່ວມມືເພື່ອການພັດທະນາແຫ່ງປະເທດສະວິດເຊີແລນ ຫຼື SDC ແລະ ກໍມີທ່ານ ໂທມັສ ແລມເມີ ອຸປະທູດແຫ່ງລຸກຊຳບວກປະຈຳລາວ. ງານດັ່ງກ່າວໄດ້ປະກາດລາງວັນຊະນະເລີດການແຂ່ງຂັນຮູບເງົາສັ້ນລ້ານຊ້າງຄັ້ງນີ້ ເຊິ່ງລາງວັນທີ 1 ໄດ້ແກ່ຮູບເງົາສັ້ນເລື່ອງໂອບກອດແສງສຸດທ້າຍ ກຳກັບໂດຍ ທັນວາ ກຸນລະວົງ, ລາງວັນທີ 2 ໄດ້ແກ່ ສານ ຫຼື ສູນ ກຳກັບໂດຍ ໂດລາ ມົງຄຸນຄາ ແລະ ກໍມີລາງວັນທີ 3 ໄດ້ແກ່ຮູບເງົາທີ່ມີຊື່ວ່າ 00:10 ວິນາທີ ກຳກັບໂດຍ ສົມພາວົງ ມິດຕະຮັກ. ພ້ອມກັນນີ້ກໍມີລາງວັນອື່ນໆອີກຫຼາຍລາງວັນ. ຄືໃນປີນີ້ຮູບເງົາສັ້ນລ້ານຊ້າງໄດ້ຮັບຜົນງານຮູບເງົາສັ້ນເຂົ້າຮ່ວມແຂ່ງຂັນທັງໝົດ 27 ເລື່ອງ ແລະ ໄດ້ມີການສາຍໃຫ້ມວນຊົນໄດ້ຮັບຊົມທີ່ສະຖາບັນຝຣັ່ງ. ໃນງານປີນີ້ໄດ້ຂະຫຍາຍຂອບເຂດການເຮັດວຽກຜ່ານຫຼາຍກິດຈະກຳ ເພື່ອຊຸກຍູ້ໃຫ້ຮູບເງົາລາວກ້າວໄປສູ່ລະດັບພາກພື້ນ. ໜຶ່ງໃນກິດຈະກຳທີ່ສຳຄັນແມ່ນການສົນທະນາໃນຫົວຂໍ້ ຢາກເຮັດຮູບເງົາ ເຊົາມີຂໍ້ອ້າງ, ເຊິ່ງທີມງານຜູ້ຜະລິດຮູບເງົາເລື່ອງກອງກອຍ ໄດ້ມາແລກປ່ຽນປະສົບການການເຮັດວຽກເບື້ອງຫຼັງ ເພື່ອສ້າງແຮງບັນດານໃຈໃຫ້ແກ່ນັກສ້າງຮູບເງົາຮຸ່ນໃໝ່. ນອກຈາກນັ້ນຍັງໄດ້ມີການຈັດຄ້າຍອົບຮົມຮູບເງົາສັ້ນ ຫຼື ເອີ້ນວ່າ Short Film Camp ເຊິ່ງລວມມີການປຶກສາຫາລືຮ່ວມກັບຜູ້ຊ່ຽວຊານຈາກປະເທດໄທ ແລະ ສິງກະໂປ ເພື່ອໃຫ້ຄຳແນະນຳ ແລະ ແບ່ງປັນປະສົບການໃນການນຳຮູບເງົາລາວກ້າວສູ່ເວທີສາກົນ. ຄວາມສຳເລັດໃນປີນີ້ແມ່ນຍ້ອນໄດ້ຮັບການສະໜັບສະໜູນຈາກຫຼາຍພາກສ່ວນ ເປັນຕົ້ນແມ່ນອົງການຮ່ວມມືເພື່ອການພັດທະນາແຫ່ງປະເທດສະວິດເຊີແລນ, ຣາຊອານາຈັກລຸກຊຳບວກ, ມູນນິທິເຮນຣິກ ໂບ ພ້ອມດ້ວຍໂຮງແຮມສຸພັດຕາ ແລະ ສະຖາບັນຝຣັ່ງ. ນອກຈາກນັ້ນຍັງມີຄູ່ຮ່ວມງານອື່ນໆ, ເຊິ່ງຮູບເງົາສັ້ນລ້ານຊ້າງຍັງຄົງມຸ່ງໝັ້ນທີ່ຈະເປັນສ່ວນໜຶ່ງໃນການສ້າງເຄື່ອງມື, ເຄືອຂ່າຍ ແລະ ແຮງບັນດານໃຈໃຫ້ແກ່ນັກເລົ່າເລື່ອງຜູ້ໜຸ່ມນ້ອຍ ເພື່ອເຜີຍແຜ່ເລື່ອງລາວທີ່ເປັນເອກະລັກຂອງຕົນອອກສູ່ສາຍຕາຊາວໂລກ. ໄປຕໍ່ທີ່ການນຳພາກລັດ ແລະ ປະຊາຊົນກຸ່ມໜຶ່ງ ບ້ານຈອມມະນີ ເມືອງໄຊເສດຖາ ນະຄອນຫຼວງວຽງຈັນ ພ້ອມໃຈກັນໄປໃຊ້ສິດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງບັດເລືອກຕັ້ງຈັດຂຶ້ນມື້ວານນີ້ຢ່າງເປັນຂະບວນການຟົດຟື້ນ. ໃນຕອນເຊົ້າຂອງວັນທີ 22 ກຸມພາ 2026 ຢູ່ກຸ່ມໜຶ່ງ ບ້ານຈອມມະນີ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍມີທ່ານ ເພັດ ພົມພິພັກ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ ພ້ອມດ້ວຍພໍ່ແມ່ປະຊາຊົນ ໄດ້ມາໃຊ້ສິດຂອງຕົນໃນວັນເລືອກຕັ້ງ ດ້ວຍບັນຍາກາດຟົດຟື້ນ, ໂດຍປະຊາຊົນຜູ້ມີສິດເລືອກຕັ້ງນັບແຕ່ອາຍຸ 18 ປີຂຶ້ນໄປ ແມ່ນໄດ້ເອົາໃຈໃສ່ປະຕິບັດພັນທະສິດປະຊາທິປະໄຕຂອງຕົນຢ່າງເຕັມສ່ວນ ດ້ວຍຄວາມເປັນເຈົ້າການ ເພື່ອເລືອກເອົາຜູ້ແທນແຫ່ງສິດຜົນປະໂຫຍດອັນຊອບທຳຂອງປະຊາຊົນເຂົ້າໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ກໍຄືນະຄອນຫຼວງວຽງຈັນ. ຖືວ່ານັບແຕ່ມື້ເຮົາເລີ່ມຕົ້ນມາຮອດມື້ນີ້ເນາະ ເປັນມື້ວັນທີ 22 ເດືອນ 2 2026 ທີ່ພວກເຮົາປ່ອນບັດນີ້ ຖືວ່າພວກເຮົາໄດ້ສຳເລັດ 100 ສ່ວນ 100 ຄວາມພ້ອມ ແລະ ພໍ່ແມ່ປະຊາຊົນກໍໄດ້ພ້ອມພຽງຮຽງໜ້າມາປ່ອນບັດຖືກຕ້ອງຕາມທີ່ເພິ່ນກຳນົດໄວ້ເນາະ. ກະມີຄວາມຮູ້ສຶກພາກພູມໃຈຫັ້ນແຫຼະ ທີ່ວ່າ 5 ປີໃດມີເທື່ອໜຶ່ງທີ່ເຮົາມີສິດປ່ອນບັດ ຄັດເລືອກເອົາຜູ້ແທນສະພາມານັ່ງຢູ່ໃນສະພາເນາະ ເອົາຜູ້ທີ່ດີມາຮັບໃຊ້ຊາດວ່າຊັ້ນສາ. ມີຄວາມຕື່ນເຕັ້ນ ແລະ ກໍເພິ່ງພໍໃຈທີ່ວ່າເພິ່ນໄດ້ກຳນົດເອົາໃນມື້ນີ້ ແລະ ເອົາຜູ້ທີ່ດີເຂົ້າມານັ່ງໃນສະພາເນາະ. ບັນຍາກາດປ່ອນບັດມື້ນີ້ກໍຖືວ່າບັນຍາກາດຄຶກຄື້ນພໍສົມຄວນເນາະ ຖືວ່າພໍ່ແມ່ປະຊາຊົນກໍຕື່ນໂຕ ບາງຄົນກໍມາຂໍປ່ອນແຕ່ 5 ໂມງເຊົ້າ ແຕ່ພວກເຮົາຍັງບໍ່ໄດ້ເປີດໜ່ວຍປ່ອນບັດ ແລ້ວກໍໄດ້ແນະນຳໃຫ້ເຂົາເຈົ້າເຂົ້າຮ່ວມພິທີເປີດນຳກັນ ແລ້ວປ່ອນເນາະ ເພາະວ່າໜ່ວຍປ່ອນບັດພວກເຮົານີ້ ມັນເປັນໜ່ວຍປ່ອນບັດທີ່ພິເສດ ມີການນຳຂັ້ນສູງມາປ່ອນນຳພວກເຮົາ ກະຊັ້ນລະພວກເຮົາຕ້ອງໄດ້ເອົາໃຈໃສ່ໃນການປ່ອນໃຫ້ມັນເປັນລະບຽບຮຽບຮ້ອຍ ແລະ ຮັບປະກັນໄດ້ຄວາມຈົບງາມ. ສະເພາະຂ້າພະເຈົ້າມີຄວາມເຊື່ອໝັ້ນວ່າ ພໍ່ແມ່ປະຊາຊົນຈະເລືອກເອົາຜູ້ທີ່ດີ ມີຄວາມຮູ້ຄວາມສາມາດ ເຂົ້າໃນສະພາເພື່ອແກ້ໄຂບັນຫາຕ່າງໆ, ບັນຫາສຳຄັນ, ບັນຫາພື້ນຖານຂອງປະເທດຊາດ. ມື້ນີ້ກະຮູ້ສຶກຕື່ນເຕັ້ນຫຼາຍ, ຕື່ນເຕັ້ນຕັ້ງແຕ່ມື້ຄືນ ເພາະວ່າເປັນການເລືອກຕັ້ງຄັ້ງແລກ ໂດຍ ແລ້ວກະໄປຊອກອ່ານຂໍ້ມູນມາຫຼາຍໆ ວ່າຄວນເລືອກຜູ້ໃດຜູ້ໃດ. ໂດຍ ກໍມີຄວາມຮູ້ສຶກຢາກໄດ້ຄົນທີ່ຕັ້ງໃຈທີ່ຈະເລືອກເນາະ ເພາະອ່ານມາວ່າປະຫວັດເຂົາເຈົ້າເປັນຈັ່ງໃດ ວ່າກະແຕ່ລະປີຫັ້ນທີ່ເຂົາເຈົ້າຜ່ານການເຮັດວຽກຫຍັງມາ ແລ້ວກະມີຄວາມຕັ້ງໃຈແບບໃດແດ່ຫັ້ນນະ ແລ້ວກະທີ່ຈະຕົງກັບເຮົາເລືອກໄວ້ບໍ່. ໂດຍ ໃຫ້ແບບວ່າບ້ານເມືອງໃຫ້ມີຄວາມຖືກຕ້ອງ ໂດຍ ຖືກຕ້ອງ ແລ້ວກະຊັດເຈນຫຼາຍກວ່ານີ້. ໂດຍ ທາງດ້ານກົດໝາຍ ແລ້ວກະການປະຕິບັດວຽກງານທຸກຢ່າງ ໂດຍ ໃຫ້ມີຄວາມຊັດເຈນ. ໂດຍ ແຕ່ຮູ້ສຶກວ່າຕື່ນເຕັ້ນຫຼາຍ ແລ້ວກະໜ້າສົນໃຈ ເປັນຄວາມຮູ້ສຶກທີ່ແປກໃໝ່ດີ. ໂດຍ ໂດຍ ຕາມທີ່ນ້ອງເຄີຍເລືອກກະ ເລືອກຜູ້ທີ່ມີຄວາມຮູ້ ແລ້ວກະມີຄວາມຕັ້ງໃຈແທ້. ໂດຍ ແລ້ວກໍເພື່ອພັດທະນາບ້ານເມືອງໃນສິ່ງ ໃນຫຼາຍໆສິ່ງ. ມື້ນີ້ກໍຮູ້ສຶກດີໃຈຫຼາຍທີ່ໄດ້ມາໃຊ້ສິດຕົວເອງໃນການເລືອກຕັ້ງຜູ້ແທນ ຜູ້ທີ່ຈະມາເປັນຜູ້ນຳຂອງປະເທດເຮົາເນາະ. ກະມີແຕ່ກະຢາກໃຫ້ເພິ່ນພັດທະນາປະເທດຊາດບ້ານເຮົາຫັ້ນແຫຼະ ໃຫ້ມັນດີຂຶ້ນເລື້ອຍໆຫັ້ນແຫຼະ. ກະຊີວິດການເປັນຢູ່ຂອງປະຊາຊົນເຮົານີ້ແຫຼະເນາະ ສຳຄັນທີ່ສຸດກະເຮັດໃຫ້ປະຊາຊົນມີຊີວິດການເປັນຢູ່ທີ່ດີ. ໂດຍ. ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຈຳນວນ 25 ທ່ານ, ຍິງເຈັດທ່ານ, ໃນນັ້ນເລືອກເອົາ 19 ທ່ານ ແລະ ຜູ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ມີທັງໝົດເຈັດທ່ານ, ເລືອກເອົາຫ້າທ່ານ. ພ້ອມນີ້ຜູ້ມີສິດປ່ອນບັດເລືອກຕັ້ງຫຼາຍທ່ານໄດ້ໃຫ້ສຳພາດເປັນສຽງດຽວກັນວ່າ ຕົນເອງມີຄວາມຮູ້ສຶກພາກພູມໃຈ ແລະ ດີໃຈຫຼາຍທີ່ໄດ້ມາໃຊ້ສິດຂອງຕົນ ເພື່ອເລືອກເອົາຜູ້ແທນ ຜູ້ທີ່ມີຄວາມຮູ້ຄວາມສາມາດ, ມີມາດຖານເງື່ອນໄຂຄົບຖ້ວນ, ກ້າເວົ້າ, ກ້າສະເໜີ, ຊື່ສັດບໍລິສຸດຕໍ່ຊາດ, ຕໍ່ປະຊາຊົນ ແລະ ຫວັງວ່າຜູ້ທີ່ຕົນເອງເລືອກນັ້ນ ຈະເປັນຕົວແທນຂອງປະຊາຊົນລາວບັນດາເຜົ່າ ແລະ ລົງໃກ້ຊິດຕິດແທດກັບບັນດາປະຊາຊົນ ເພື່ອນຳເອົາຄຳຄິດເຫັນ, ຄຳສະເໜີຂອງປະຊາຊົນ ກໍຄືບັນຫາຕ່າງໆ ທີ່ປະຊາຊົນມີຄວາມສົນໃຈ ເປັນຕົ້ນ ບັນດາປາກົດການຫຍໍ້ທໍ້ຕ່າງໆ ທີ່ເກີດຂຶ້ນໃນສັງຄົມ ເພື່ອນຳໄປສະເໜີຕໍ່ໃນສະພາແຫ່ງຊາດຕາມແນວທາງອັນຖືກຕ້ອງ ແລະ ສອດຄ່ອງກັບສະພາບຄວາມເປັນຈິງໃນປັດຈຸບັນ ໃຫ້ໄດ້ຮັບໝາກຜົນ. ບ້ານຈອມມະນີມີພົນລະເມືອງທັງໝົດ 6,934 ຄົນ, ຍິງ 3,548 ຄົນ. ໃນນີ້ສະເພາະໜ່ວຍປ່ອນບັດກຸ່ມ 1 ບ້ານຈອມມະນີ ເປັນໜ່ວຍທີ 5 ມີຜູ້ມີສິດປ່ອນບັດທັງໝົດ 648 ຄົນ, ຍິງ 330 ຄົນ. ຈາກບ້ານຈອມມະນີ ພວກເຮົາໄປຕໍ່ທີ່ບ້ານຈອມແຈ້ງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄປເບິ່ງບັນຍາກາດການປ່ອນບັດເລືອກຕັ້ງຄັດເລືອກເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງ ກໍຄືນະຄອນຫຼວງວຽງຈັນຊຸດທີ 5 ເຊິ່ງບ້ານນີ້ມີຜູ້ມີສິດປ່ອນບັດເລືອກຕັ້ງ 577 ຄົນ, ຍິງ 328 ຄົນ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນນະຄອນຫຼວງວຽງຈັນຊຸດທີ 5 ໄດ້ຈັດຂຶ້ນພ້ອມກັນໃນຂອບເຂດທົ່ວປະເທດ ໃນວັນທີ 22 ກຸມພາ 2026. ບັນດາພໍ່ແມ່ປະຊາຊົນລາວບັນດາເຜົ່າໄດ້ພ້ອມພຽງກັນໄປໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງຢ່າງຄຶກຄື້ນ. ສະເພາະຢູ່ບ້ານຈອມແຈ້ງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ທ່ານນາງ ສຸລິຂັນ ພະສຸວໍ ເລຂາພັກບ້ານ, ນາຍບ້ານຈອມແຈ້ງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ບ້ານຈອມແຈ້ງມີພົນລະເມືອງທັງໝົດ 719 ຄົນ, ເປັນຍິງ 402 ຄົນ, ໜ່ວຍປ່ອນບັດທັງໝົດມີ 56 ໜ່ວຍ, ໃນນັ້ນຜູ້ມີສິດເລືອກຕັ້ງທັງໝົດ 577 ຄົນ, ຍິງ 327 ຄົນ. ນັບແຕ່ 7 ໂມງເຊົ້າເນາະ ທີ່ວ່າເຮົາເປີດຮີບ ທີ່ວ່າປ່ອນບັດເລືອກຕັ້ງເນາະ ທີ່ວ່າປະຊາຊົນບ້ານເຮົາກໍໄດ້ມີຄວາມຮູ້ສຶກຕື່ນເຕັ້ນ ພາກພູມໃຈທີ່ວ່າໄດ້ມາໃຊ້ສິດໃຊ້ສຽງຂອງພວກເຂົາເຈົ້າແຫຼະ ແລ້ວກໍມີບັນຍາກາດທີ່ວ່າຂອງປະຊາຊົນເນາະ ແຕ່ວ່າໃນພາກເຊົ້ານີ້ຖືວ່າມັນໄດ້ມາຫຼາຍ ມາປັດຈຸບັນນີ້ກໍເຫຼືອແຕ່ປະມານຄົນບ້ານ ປະຊາຊົນພາຍໃນບ້ານເຮົາມັນມີຢູ່ 487 ທີ່ວ່າໄດ້ມາອອກສິດອອກສຽງເນາະ ແຕ່ວ່າມານີ້ແລ້ວກໍໄດ້ຢູ່ປະມານ 400 ປາຍລະ 400 ປາຍກວ່າຄະແນນແຫຼະເນາະ ແລະຍັງເຫຼືອກໍບໍ່ຫຼາຍ. ແມ່ນປະຊາຊົນເຮົາກໍໄດ້ພ້ອມພຽງຮຽງໜ້າກັນມາ ເຈົ້າ ມາຮ່ວມມາໃຊ້ສິດປ່ອນບັດເລືອກຕັ້ງເອົາຜູ້ແທນ ເຈົ້າ ທີ່ດີເຂົ້າ ເຈົ້າ ໃນສະພາເນາະ. ເຈົ້າ ອັນນີ້ກໍຊົມເຊີຍຂອງປະຊາຊົນບ້ານຈອມແຈ້ງໄດ້ເອົາຈິດເອົາໃຈໃສ່ໃນການປ່ອນບັດເລືອກຕັ້ງ ໂດຍ ເນາະ. ທີມຂ່າວໂທລະພາບແຫ່ງຊາດລາວຍັງໄດ້ສຳພາດທ່ານນາງ ອາດີນາ ມະຫາວົງ ປະຊາຊົນບ້ານຈອມແຈ້ງ ທີ່ສະແດງຄວາມຄິດເຫັນກ່ຽວກັບການເລືອກຕັ້ງໃນຄັ້ງນີ້, ສອບຖາມ ແລະ ໂອ້ລົມມາຍັງບັນດາຜູ້ອອກມາໃຊ້ສິດປ່ອນບັດໃນໜ່ວຍນີ້. ເຂົາເຈົ້າໄດ້ໃຫ້ຄຳຕອບ ແລະ ຄຳຄິດຄຳເຫັນ ຢາກໃຫ້ຜູ້ແທນທີ່ໄດ້ຮັບການເລືອກຕັ້ງໃນເທື່ອນີ້ ຈະຊ່ອຍແກ້ໄຂບັນຫາທີ່ປະເທດເຮົາປະເຊີນຢູ່ໃນປັດຈຸບັນ, ໂດຍສະເພາະບັນຫາດ້ານການພັດທະນາເສດຖະກິດສັງຄົມ. ກະຕື່ນປີຕິດີໃຈເນາະ ທີ່ໄດ້ອອກສິດອອກສຽງເລືອກຕັ້ງເອົາຜູ້ແທນສະພາ. ຜູ້ແທນສະພານີ້ເຮົາເລືອກຕັ້ງແນວໃດເນາະ? ໜຶ່ງ ມີຄວາມສາມາດ, ສອງ ມາມີຄວາມຮັກຊາດ, ສາມ ມາມີຈັນຍາບັນຄຸນສົມບັດປະຕິບັດໜ້າທີ່ໂຕເອງ ເພື່ອເປັນປາກສຽງຂອງປະຊາຊົນເນາະ. ແລະ ໃນນັ້ນນັ້ນ ສະພາແຫ່ງຊາດນີ້ເຮັດວຽກອັນໜັກໜ່ວງ ແລະ ປະເທດຊາດບໍ່ແມ່ນຂອງຜູ້ໃດຜູ້ໜຶ່ງເນາະ, ຂອງເບິດທຸກຄົນ. ຖ້າເຮົາອາຍຸຕັ້ງແຕ່ 18 ປີຂຶ້ນໄປເນາະ ຕ້ອງອອກມາໃຊ້ສິດໃຊ້ສຽງເນາະ. ຂ້າພະເຈົ້າກໍພູມໃຈທີ່ສຸດທີ່ວ່າໄດ້ສິດໄດ້ໃຊ້ສຽງຂອງຕົວເອງ ແລະ ກໍໄດ້ເລືອກເອົາຜູ້ທີ່ມີຄຸນສົມບັດ, ຜູ້ທີ່ມີຈັນຍາບັນ, ມີຄຸນນະທຳເນາະ ທີ່ມາຊ່ວຍພັດທະນາປະເທດຊາດຊ່ວຍກັນ ໃຫ້ກ້າວສູ່ສີວິໄລຮຸ່ງເຮືອງນຳກັນ. ຂ້າພະເຈົ້າເອງກໍເຊື່ອໝັ້ນວ່າ ສສສ ເຮົານີ້ ສສຊ ເຮົານີ້ກໍມີຄວາມສາມາດ, ໜ້າໃໝ່ກໍຫຼາຍອີ່ຫຼີເນາະ, ກໍເຫັນທີ່ວ່າຜູ້ທີ່ມີຄຸນສົມບັດ ມີການສຶກສາສູງ ຈົບມາແຕ່ປະເທດນອກ ກໍເຫັນຫຼາຍແລ້ວເນາະ, ກໍໄດ້ເລືອກເອົາທີ່ວ່າຜູ້ເກົ່າກໍມີປະສົບປະການມາແລ້ວ, ຜູ້ໃໝ່ກໍຕ້ອງຮຽນ ແລ້ວກໍເຫັນຄວາມກ້າວໜ້າ ຄວາມໃໝ່ຂອງໂລກຂອງເຮົາຍ່າງໄປຮອດໃສແລ້ວ, ສົມທົບກັນ ແລ້ວກໍເຊື່ອມໂຍງກັນ ໃຫ້ປະເທດຊາດຈະເລີນສີວິໄລ. ບັດເລືອກຕັ້ງໃນຄັ້ງນີ້ ທົ່ວປະເທດມີຜູ້ມີສິດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ທັງໝົດ 4,764,384 ຄົນ, ຍິງ 2,384,104 ຄົນ. ໃນນີ້ ສະເພາະຢູ່ນະຄອນຫຼວງວຽງຈັນ ຜູ້ມີສິດເລືອກຕັ້ງທັງໝົດ 663,410 ຄົນ, ຍິງ 331,347 ຄົນ, ມີໜ່ວຍປ່ອນບັດເລືອກຕັ້ງທັງໝົດ 802 ໜ່ວຍ.